ໄປຫາຫຍັງຍາຍ? ວ່າຢາຊອກ. ຮະ? ມາແຕ່ເສຍຫຍ້າ. ໂອ້ ນີ້ເຮືອນລາວຢູ່ນີ້ບໍ່ ອັນນີ້? ຂອບໃຈເດີ. ຂອບໃຈ ຂອບໃຈ. ຢູ່ກັບໃຜ? ເຈົ້າຢູ່ກັບໃຜ? ເບິ່ງລ້າງມືແດ່. ໂອ້ໂຫ ປາດ ໂທ້ ມັນມີ ອອກໝົດເລີຍ. ໜູມີງູເຂົ້າໄປອຶກກະທຶກໄປຈັກຫັ້ນໃນຫັ້ນ. ບໍ່ຈັກ. ມຸ່ນອີ່ຫຼີລໍ. ອັນນີ້ກໍ ນີ້ຜ້າຫົ່ມເຈົ້າບໍ່ ຕອນນີ້ ອັນນີ້? ບໍ່ ຕົວນີ້ເຮົາປູ. ຜ້າປູ. ໂດຍ ຈະປູມາເບິ່ງດູຫາ. ຕະ ໂອ້ໂຫ ພີ່ນ້ອງເອີຍ ຕອນນັ້ນຜ້າຫົ່ມອັນນ່ະ. ໂດຍ ຕົວນີ້. ອັນນີ້ຂໍໂທດເດີ ເອົາສານອັນນີ້ລະເປັນເສື້ອໃໝ່ ຈັກໃຜໃສ່ໄດ້ເລືອກເອົາໃສ່ເອົາເດີ. ອັນນີ້ຈັກແມ່ນຫຍັງ ເຈົ້າແກະເບິ່ງດູ ພີ່ນ້ອງເອີຍເນາະ. ໄປລາດເຈ້ຕິມເຮົາ ເອົາມາໃຫ້ທາງສາວເພິ່ນ ແພບໍ່? ເຈົ້າ. ຂໍໃຫ້ໂຊກໃຫ້ໝານ ຂໍໃຫ້ລ່ຳໃຫ້ລວຍ. ພີ່ນ້ອງ ກາບທັກທາຍເນາະ ພີ່ນ້ອງເນາະ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ຍາມບັນຍາກາດຕອນທ່ຽງໆ ກຳລັງຊິບ່າຍໂມງ ເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ທັກທາຍສະບາຍດີກັນຢູ່ໝູ່ບ້ານ ບ້ານນ້ອງເດີມເຮົານີ້ແຫຼະ ພີ່ນ້ອງເອີຍເນາະ. ພໍດີບໍລີ ອັນນ່າ ເຂົ້າມາ ພີ່ນ້ອງເອີຍ ກຳລັງຊິເຂົ້າມາຫານ້ອງເດີມຫັ້ນແຫຼະ ແຕ່ວ່າໃຫ້ ອັນ ໃຫ້ທີມງານເພິ່ນເຂົ້າໄປຫາກ່ອນ. ບໍລີແວະມາຖາມໄຖ່ ແວະມາ ອັນ ຖ່າຍຄລິບເພີ່ມເຕີມ ຢ້ຽມຢາມເບິ່ງນ້ອງເພິ່ນຄົນນີ້ກ່ອນ. ຈັກຊື່ແນວໃດລະ ຊື່ນ້ອງຊິມບໍ່ ແນວໃດ ເພິ່ນອາໄສຢູ່ທີ່ດິນຄົນອື່ນນະ ລາວນີ້ກໍໄດ້ເນາະ. ນີ້ລະຄືສະພາບເຮືອນລາວ ເປັນສະພາບເຮືອນ ເປັນເຮືອນຄົວທີ່ເຂົາເຈົ້າແບ່ງໃຫ້ລາວຢູ່ຫັ້ນນະ ກໍເປັນອີກເຂດໜຶ່ງທີ່ກຳລັງລຳບາກ. ບ່າວລີກໍຊິເອົາຂອງຝາກຂອງຕ້ອນມາຝາກລາວກ່ອນເນາະ. ບ່າວລີເຄີຍຖ່າຍຄລິບລາວຢູ່ເທື່ອໜຶ່ງ ຕັ້ງແຕ່ມາລາວໃຕ້ຮອບກ່ອນແຫຼະ ແລ້ວກໍຍັງບໍ່ໄດ້ຖ່າຍອີກເລີຍນະ. ກໍມີອ້າຍຕຽງມາຖ່າຍຄລິບລາວສອງເທື່ອສາມເທື່ອບໍ່ ມາຖ່າຍ ແລ້ວກໍລາວໄຫ້ລາວຮ້ອງຫັ້ນ ລາວຢູ່ນີ້ກັບລູກກັບຜົວວ່າຊັ້ນ ສະພາບເຮືອນຄົວ ອາໄສທີ່ດິນເຂົາເຈົ້າຢູ່ວ່າຊັ້ນເນາະ ພີ່ນ້ອງເນາະ ຢູ່ນຳກັນນີ້ແຫຼະ. ໄປໆ ດຽວບ່າວລີຊິເຂົ້າໄປຢ້ຽມຢາມລາວກ່ອນເນາະ ພີ່ນ້ອງເນາະ ວ່າເປັນຈັ່ງໃດແນວໃດ ເອົາຂອງຝາກຂອງຕ້ອນຊິໄປໃຫ້ລາວ ແລ້ວຈັ່ງວ່າກັນ. ໄປໆ ມາ ພີ່ນ້ອງມາ. ສະບາຍດີເດີນ້ອງເດີ ສະບາຍດີ. ເພິ່ນຢູ່ເຮືອນຜູ້ດຽວບໍ່ນີ້ຫັ້ນນະ? ໃສລູກເຕົ້າເດ້ຊັ້ນນະ? ນັ່ງຢູ່ຕາລ່າງພຸ້ນ. ຢ່າດອກ ຢ່າດອກ ອຸ້ມພຸ້ນລະ ອຸ້ມຢູ່ພຸ້ນກໍໄດ້. ດຽວມາຈົນໄຫ້ຫັ້ນເນາະ. ອາດຊິຄຸຍກັບແມ່ເຈົ້າກໍໄດ້. ໂທ້ ບັນຍາກາດຮ້ອນພີ່ນ້ອງເອີຍເນາະ. ໂອ້ ອັນລູກຊາຍເຈົ້າບໍ່ພຸ້ນນະ? ບໍ່ ຫຼານ. ຫຼານ. ເພິ່ນເອົານ້ອງໄດ້ເດ້ ເພິ່ນກໍໄດ້. ອັນນີ້ນີ້ເດີ ໄມ້ກັນ. ກິນເຂົ້າກິນນ້ຳແລ້ວບໍ່? ກິນ. ກິນແລ້ວ? ກິນ. ໂອເຄ. ໂອ້ຍ ສາດລາວກໍໄດ້ພີ່ນ້ອງເອີຍເນາະ ໂພດໂພ. ມີຜືນດຽວນີ້ບໍ່ສາດເຈົ້ານະ? ໂດຍ. ໂທ້ ຕອນນີ້ລະທີ່ນອນລາວໄດ໋ ພີ່ນ້ອງເອີຍ. ໂອ້ຍ ອັນ ກິນເຂົ້າກັບຫຍັງ? ກິນເຂົ້າກັບແຈ່ວ. ກັບແຈ່ວ. ໃຊ້ອັນແນວກິນເຈົ້າ? ເດັກນ້ອຍຈ້ຳໝົດ. ຈ້ຳກິນເບິດແຫຼະ. ໂດຍ. ລູກຊາຍຈ້ຳກິນເບິດແລ້ວວ່າຊັ້ນ. ເຈົ້ານັ້ນຊື່ຫຍັງເກາະ? ຂ້ອຍລືມ. ຊື່ຊິມ. ຊື່ນ້ອງຊິມເນາະ. ໂດຍ. ອາຍຸເທົ່າໃດແລ້ວເກາະ? 20 ປີ. ຫາກະ 20 ປີໜຶ່ງ. ອັນ ເຈົ້າມີລູກຈັກຄົນເກາະ? ສາມ. ມີລູກສາມຄົນ. ຜົວເຈົ້າເດ? ຜົວເຈົ້າໄປໃສ? ພຸ້ນ ໄປຢູ່ເຮືອນແມ່. ຜົວໃກ້ເຮືອນບ່າວນ້ອຍຫັ້ນບໍ່? ໂດຍ. ຍັງບໍ່ທັນເຫັນຜົວລາວຈັກເທື່ອຊ້ຳ ພີ່ນ້ອງເອີຍ. ນອນນຳກັນນີ້ລະວ່າ ເວລານັ້ນກໍໄດ້ ກັບລູກກັບຜົວ. ນອນນຳກັນ ດຽວນີ້ມີແຕ່ເພິ່ນນອນ ຂ້ອຍນອນຢູ່ນີ້. ເອົ້າ ເປັນຫຍັງ? ແລ້ວມັນຂັບ. ມັນຂັບແລ້ວບາດຢ້ານຕົກເດ້. ໂອ້ ກິ້ງໄປແລ້ວຕົກແທ້ເດ້ເນາະ. ໂດຍ. ຢ້ານລູກຕົກບໍ່? ໂດຍ. ໂອ້ ໂຕ ພີ່ນ້ອງ ເຈົ້ານອນຢູ່ນີ້ກັບໃຜສາວ? ກັບລູກນ້ອຍ. ຜູ້ຊາຍຫຼືຜູ້ຍິງຫະລູກເຈົ້າ? ຊາຍ. ຍັງນ້ອຍໆຢູ່ເດ້ພີ່ນ້ອງ ກຳລັງຄານເນາະ. ຈັກເດືອນແລ້ວ ຈັກເດືອນແລ້ວ? 8 ເດືອນ. ຊິຮອດປີແລ້ວ. ກິນນົມເຈົ້າບໍ່? ໂດຍ. ກິນນົມ. ໃສ່ແພມເພີດແພມຫຍັງຢູ່ບໍ່ຫາ? ບໍ່ໄດ້ໃສ່. ບໍ່ມີເງິນຊິຊື້. ໃສ່ແຕ່ສົ່ງຍ່ຽວໄປນັ້ນກໍຍ່ຽວໄປນັ້ນແຫຼະເນາະ. ໂດຍ. ຮອດສົ່ງຮອດຫຍັງໄປ ຕາມບ້ານນອກເຮົາພີ່ນ້ອງເອີຍເນາະ. ເອີຍ ອັນເຮືອນນ້ອງເດີມເພິ່ນຍ້າຍແລ້ວບໍ່ຫາ? ຍ້າຍແລ້ວ. ຍ້າຍແຕ່ມື້ເຊົ້ານີ້ບໍ່? ໂດຍ. ຕອນນັ້ນຫັ້ນວ່າຊິຄຸຍກັບລາວມື້ວານນີ້ວ່າຊິມ້າງເຮືອນ. ຄັນວ່າມ້າງ ລາວເວົ້າລາວຊິມານອນນຳເຈົ້າພີ້ບໍ່? ໂດຍ. ໂອ້ ຊິມານອນຢູ່ໃສ? ນອນຢູ່ນີ້ແຫຼະ. ເອີຍເນາະ. ຕອນນ້ອງເດີມເວົ້າຢູ່ວ່າ ຄັນວ່າໄດ້ມ້າງເຮືອນກໍຊິມານອນນຳເອື້ອຍຊິມ ເອື້ອຍຊິມວ່າຊັ້ນ ພີ່ນ້ອງເອີຍ. ຊິໄປນອນຈະໄດ້ເປັນອັນນີ້. ເປັນຊິນອນນຳກັນຢູ່ນີ້ແຫຼະ. ເຈົ້າເປັນຫຍັງກັບລາວກັບນ້ອງເດີມ? ເປັນພີ່ນ້ອງ. ເປັນພີ່ນ້ອງແບບໃດ? ພີ່ນ້ອງແບບອັນນັ້ນນະ. ເຈົ້າ. ລາວເປັນນ້ອງແມ່ຍ່າ. ເປັນນ້ອງຂອງແມ່ຍ່າເຈົ້າ. ໂດຍ. ເປັນນ້ອງຂອງແມ່ຂອງຜົວ. ໂດຍ. ແມ່ນລະຫວາ? ໂດຍ. ເປັນນ້ອງແມ່ຍ່າວ່າຊັ້ນຊະ ພີ່ນ້ອງເອີຍເນາະ. ອັນເຈົ້າຫັ້ນກໍຢູ່ບ້ານໃດກໍ ຂ້ອຍຖາມຈັກລືມແລ້ວຕອນນັ້ນ. ບ້ານໜອງຕະໄກ່. ທາງໃດ? ທາງສາລະວັນ. ຄົນສາລະວັນບໍ່ເຈົ້ານະ? ໂດຍ. ລືມແລ້ວເດ້ພີ່ນ້ອງ. ແລ້ວມາໄດ້ຜົວຢູ່ພີ້. ໂດຍ. ໄປເຫັນກັນຢູ່ໃສ? ໄປອັນນີ້ກັນຢູ່ໃສ? ໄປເກັບກາເຟ. ໄປຮັບຈ້າງກາເຟ. ໂດຍ. ຢູ່ໃສອັນນະເຈົ້າ? ຢູ່ບ້ານລຸງສົມ. ລາວກໍໄປຮັບຈ້າງ ເຈົ້າກໍໄປຮັບຈ້າງ ແລ້ວໄປເຫັນກັນບັດນີ້. ໂດຍ. ຈັກປີແລ້ວມາຢູ່ນຳກັນ? ໄດ້ປະມານ 6-7 ປີ. ໄດ້ລູກສາມຄົນ. ພີ່ນ້ອງ ເປັນພີ່ນ້ອງຢູ່ທາງບ້ານເຈົ້າເດຊະ ເປັນພໍ່ແມ່ເຈົ້າຍັງບໍ່? ຕາຍປະໝົດ. ເສຍໄປແລ້ວຕິ? ໂດຍ. ເສຍແຕ່ເຈົ້າຈັກປີຫາສາວ? ແມ່ເສຍຂ້ອຍແຕ່ຍັງນ້ອຍໆ. ພໍ່ເດ? ພໍ່ເດືອນໜຶ່ງລາວເສຍ. ຫາກະເສຍເດືອນໜຶ່ງນີ້ບໍ່? ໂດຍ. ໂອ້ ສະແດງວ່າແມ່ເສຍກ່ອນ. ອັນແມ່ນີ້ເຈົ້າບໍ່ເຫັນຮອດໜ້າ ບໍ່ຈື່ເນາະ? ບໍ່. ແຕ່ວ່າພໍ່ນີ້ຈັກຢູ່ ພໍ່ນີ້ເນາະ? ຈັກ. ລາວເປັນຫຍັງເສຍ ອັນພໍ່ເຈົ້າ? ເຈັບ ເຖົ້ານີ້ແຫຼະ. ເປັນຄົນເຖົ້າ. ໂດຍ. ເປັນເຈັບປ່ວຍວ່າຊັ້ນຊະ ພີ່ນ້ອງເອີຍ. ບ້ານຫຍັງ ຢູ່ອັນ ບໍ່ແມ່ນ ອັນເມືອງຫຍັງ ຢູ່ອັນສາລະວັນ? ເມືອງເຫຼົ່າງາມ. ເຫຼົ່າງາມ. ໂດຍ. ບ້ານດຽວກັບບ່າວບຸນ ສາລະວັນໄປຊັ້ນ. ໄກບໍ່ຈາກນີ້ໄປ? ໄກ. ທາງຜ່ານເມືອຫັ້ນແຫຼະ. ເມືອທາງນີ້ເຫຼື ຜ່ານໄປທາງນີ້ເຫຼືບໍ່? ໂດຍ. ເຈົ້າໄປທາງໃດ? ທາງທ່າແຕງລົງໄປກົກພູ. ຂຶ້ນພູລົງພູຫັ້ນເຫຼືວະ? ໂດຍ. ບັດນີ້ເມືອຢ້ຽມບ້ານຢູ່ບໍ່? ບໍ່ ບໍ່ມີລົດຊິເມືອ. ໃຜຢູ່ບ້ານເຈົ້າຊະດຽວນີ້? ບໍ່ມີໃຜ ມີແຕ່ແມ່ນ້າກັບພໍ່ນ້າຫຍັງ. ແມ່ນ້າກັບພໍ່ນ້າ. ໂດຍ. ຕອນຍັງນ້ອຍໆ ເພິ່ນເອົາມາລ້ຽງ. ໂອ້ ສະແດງວ່າພໍ່ແມ່ເຈົ້າບໍ່ໄດ້ລ້ຽງເຈົ້າບໍ່? ບໍ່ ພໍ່ເອົາເມຍໃໝ່ ແລ້ວກໍປະພວກເຮົາ. ເຈົ້າ ເຈົ້າ ເຈົ້າ. ແມ່ຄືອັນນ່າ ແມ່ເຈົ້າຕາຍແລກໆແມ່ນບໍ່? ແລ້ວກໍພໍ່ໄປເອົາເມຍໃໝ່. ໂດຍ. ແລ້ວບັດນີ້ກໍມີຄົນເອົາເຈົ້ານີ້ໄປອຸປະຖຳໄປລ້ຽງ. ໂດຍ. ເປັນພໍ່ນ້າແມ່ນ້າ. ໂດຍ. ເພິ່ນກໍຍັງຕິດຕໍ່ຫາເຈົ້າຢູ່ບໍ່ດຽວນີ້ກໍໄດ້? ບໍ່. ເອົ້າ ລາວກໍທຸກຍາກບໍ່? ລາວກໍໄດ້ ຫຼືວ່າຈັ່ງໃດ? ທຸກຍາກຄືກັນ. ຕອນນີ້ລາວເຖົ້າແລ້ວ. ເຖົ້າແຮງແຫຼະ. ໂດຍ. ເຮັດວຽກບໍ່ໄດ້. ໂອ້ ໄປຢ້ຽມເພິ່ນຢູ່ບໍ່? ຈັກເທື່ອຢູ່ບໍ່? ມີສອງເທື່ອໄປຢ້ຽມ. ຕັ້ງແຕ່ມາຢູ່ພີ້ໄດ້ສອງເທື່ອ ໂດຍ ຈັ່ງໄດ້ໄປຢ້ຽມເນາະ. ຄືວ່າລະມັນໄກເດ້ພີ່ນ້ອງເອີຍ ຈາກນີ້ໄປສາລະວັນກໍ ຄັນວ່າລົດ ເຮົາມີລົດເອງກໍງ່າຍຢູ່ ແຕ່ຂີ່ລົດຈັກກໍບະ ໄກເຕີບຢູ່. ໄຮ່ນາຕາກ້າຫຍັງເຈົ້າ ມູນມັງເຈົ້າກໍບໍ່ໄດ້ມີບໍ່ ຖ້າຢູ່ພຸ້ນ ຢູ່ບ້ານເຈົ້າພຸ້ນ? ບໍ່. ກໍມາໃຊ້ຊີວິດຢູ່ພີ້ເລີຍນະ ຫຼັກໆເລີຍເນາະ ມາຢູ່ນຳຜົວ ວ່າຊັ້ນຊະ ພີ່ນ້ອງເອີຍ. ອັນຢູ່ພີ້ເດ້ ເຈົ້າເຮັດຫຍັງຊະ? ມີໄຮ່ມີນາ ມີຮົ້ວມີສວນ? ສວນບໍ່ມີ ມີແຕ່ເຮັດໄຮ່. ເຮັດຢູ່ບໍ່ປີນີ້? ປູກ ປູກ. ປູກແລ້ວບໍ່ ຫຼືວ່າບໍ່ທັນປູກ? ຍັງ. ແລ້ວຄືປີກາຍນີ້ເຈົ້າໄດ້ຈັກສອບ? ໄດ້ແຕ່ 20 ປາຍ. 20 ປາຍສອບໜຶ່ງ. ໂດຍ. ກໍທຳມະດາຢູ່. ຮູດເອົາບໍ່? ເອົາມື ຫຼືວ່າກ່ຽວ? ກ່ຽວ. ເພາະວ່າຢູ່ທາງເຊໂປນພວກເຂົາເຈົ້າຮູດເອົາເດ້ ເອົາມືລູດໆໆເອົາ. ຢູ່ພີ້ກ່ຽວເນາະ ຢູ່ພີ້ເນາະ. ໂດຍ. ກ່ຽວເອົາ. ພີ່ນ້ອງ ຢູ່ບ້ານສາລະວັນນັ້ນ ເພິ່ນເວົ້າພາສາຫຍັງຢູ່? ພາສາຕາອ້ອຍ. ຄືກັນບໍ່ກັບຢູ່ພີ້? ບໍ່. ຄົນລະແບບບໍ່? ໂດຍ. ພີ່ນ້ອງ ແຕ່ວ່າເວົ້າໄງ ພາສາລາວເຈົ້າກໍບໍ່ໄດ້ປານໃດບໍ່? ບໍ່. ບໍ່ໄດ້ເກັ່ງປານໃດບໍ່? ບໍ່. ກໍຍັງດີລາວຍັງເວົ້າໄດ້ພີ່ນ້ອງ. ເຈົ້າໄດ້ຮຽນບໍ່ສາວ? ໄດ້ຮ່ຳໄດ້ຮຽນຢູ່ບໍ່? ບໍ່ ບໍ່ໄດ້ຮຽນ ບໍ່ມີເງິນຊິເຂົ້າຮຽນ. ບໍ່ໄດ້ຮຽນເລີຍແມ່ນບໍ່? ບໍ່. ໂອ້. ໃຫຍ່ມາແລ້ວກໍໄປຮັບຈ້າງ. ໃຫຍ່ມາແລ້ວກໍມີແຕ່ເຮັດວຽກ. ໂດຍ. ເຮັດງານຢ່າງດຽວເລີຍນະ ວ່າໃດກໍໄດ້ ບໍ່ໄດ້ຄ່ອຍເຮັດ ບໍ່ໄດ້ມີການສຶກສາ ແລ້ວບໍ່ໄດ້ຮຽນຈັກດີ້ເລີຍເນາະ. ໂດຍ. ບໍ່ເປັນຫຍັງເລີຍ. ຫ້ອງນ້ຳລາວກໍອັນຢູ່ທາງຫຼັງຫັ້ນບໍ່? ອັນທີ່ເຈົ້າເຂົ້າຫັ້ນ ນ້ອຍໆເດ້ພີ່ນ້ອງເອີຍເນາະ. ດິນໃຜກໍອັນເຈົ້າຢູ່ ເຈົ້າເວົ້ານຳຂ້ອຍຕອນນັ້ນ? ຂ້ອຍກໍບໍ່ຮູ້ຄືກັນ ນຳພໍ່ແມ່ຍ່າເພິ່ນຮູ້. ເຈົ້າມີແຕ່ຢູ່ຊື່ໆ. ໂດຍ. ດິນພີ່ນ້ອງຢູ່ນຳນີ້ນະ ວ່າໄດ້ກໍໄດ້ບໍ່? ແມ່ນ. ກັບອັນເຮືອນອັນນີ້ນະ ເປັນເຮືອນຄົວບໍ່? ໂດຍ. ເຈົ້າວ່າເຮືອນຄົວເພິ່ນໃຫ້ຢູ່ແມ່ນບໍ່? ໂດຍ. ເຮືອນຄົວຄົນໃດ? ກໍຊິແມ່ນດິນລາວນີ້ຕິບໍ່? ຈັກປີແລ້ວເຈົ້າຢູ່ນີ້? 7 ປີ. ກໍແຕ່ມາເອົາກັບຜົວພຸ້ນບໍ່? ບໍ່ຈັກ. ບໍ່ຈື່ປານໃດ. ເຈົ້າວ່າເຈົ້າເອົາກັບຜົວກໍ 7 ປີບໍ່ແມ່ນບໍ່ກິນ? ວ່າເຈົ້າມາຢູ່ນຳຜົວກໍມາຢູ່ນີ້ເລີຍບໍ່ ຫຼືວ່າຢູ່ໃສແຕ່ກີ້? ຢູ່ນຳແມ່ຍ່າ. ຢູ່ເຮືອນຫຼັງນັ້ນບໍ່? ໂດຍ. ໃກ້ເຮືອນອ້າຍນ້ອຍຫັ້ນ. ໂດຍ. ແມ່ຍ່າປູ່ເຈົ້າເດ? ຢູ່ນຳກັນຫັ້ນ ປູ່ຍ່າກໍຢູ່ນຳຫັ້ນ. ພີ່ນ້ອງເອີຍ ເຂົ້ານ້ຳຊ້ຳປາເຈົ້າ ອັນນັ້ນບໍ່ ເຂົ້າສານບໍ່ນະ? ໂດຍ. ຍັງສ່ຳນັ້ນບໍ່? ໂດຍ. ຜົວເຂົາໄປຮັບຈ້າງໄປສີດຢາ. ອັນນີ້ຫັ້ນໃດ? ໂດຍ. ຜົວໄປຮັບຈ້າງແລ້ວຊື້ມາ? ໂດຍ. ເອົາວ່າເຂົ້າເຈົ້າວ່າເຈົ້າໄດ້ຮອດ 20 ສອບພຸ້ນ ມັນເບິດແລ້ວບໍ່? ເບິດ. ເບິດແລ້ວຕອນນີ້. ເບິດ. ພີ່ນ້ອງ ເວລາຟ້າລົງຝົນຕົກ ຢູ່ຈັ່ງໃດນີ້ ທີ່ຢູ່ທີ່ນອນລາວກໍ ປຽກໝົດ ຝົນຕົກມື້ຊືນ ປຽກໝົດເລີຍຝົນ. ບໍ່ໄດ້ເປັນຕາເອົາແລ້ວອັນນີ້ພີ່ນ້ອງເອີຍເນາະ. ໂອ້ ມັນຜ້າມັນນີ້ແມ່ນໝຸ່ນເບິດເລີຍນະ ປຽກເບິດເລີຍນະອັນນີ້ເນາະ. ໂດຍ. ທີ່ນອນໃຜ ອັນເພິ່ນເຂົາເຈົ້າມາໃຫ້ເຈົ້ານີ້ ອັນນີ້? ຂອງເຂົາໃຫ້ ຂ້ອຍກໍບໍ່ຮູ້ຄືກັນ. ປາດໂທ້ ມັນມີ ອອກໝົດເລັກ ໜູມີງູເຂົ້າໄປອຶກກະທຶກໄປຈັກຫັ້ນໃນຫັ້ນ. ບໍ່ຈັກ. ໝຸ່ນອີ່ຫຼີລໍ. ອັນນີ້ກໍນີ້ຜ້າຫົ່ມເຈົ້າບໍ່ຕອນນີ້ ອັນນີ້? ບໍ່ ຕອນນີ້ເຮົາປູ. ຜ້າປູ. ໂດຍ. ຈະປູມາເບິ່ງດູຫາ. ຕະ ໂອ້ໂຫ ພີ່ນ້ອງເອີຍ ຕອນນັ້ນຜ້າຫົ່ມອັນນ່າ. ໂດຍ ຕອນນີ້ ອັນທາງໃນຫັ້ນເດ້ຊະ ມີຈັກຜືນຕົວທາງໃນ? ມີຕົວດຽວ ມີຜືນດຽວ. ໂພດໂພ ພີ່ນ້ອງເອີຍ ເຈົ້າຫົ່ມນີ້ກັບລູກຕິ? ໂດຍ. ຜົວຢູ່ເທິງຫັ້ນ ຜົວກັບລູກຄືກັນເພິ່ນກໍໄດ້. ໂດຍ. ກັບລູກນ້ອຍບໍ່ເຈົ້າຢູ່ນີ້ນະ? ໂດຍ. ສອງຄົນ. ຄັນວ່າຢູ່ເທິງຜູ້ຢ້ານມັນ ລູກນ້ອຍລາວຕົກແລ້ວ ແລ້ວມັນເປັນປ່ອງປຶ້ງຢູ່ພີ່ນ້ອງເນາະ. ສັງກະສີ ກໍໄຄຢູ່ ເປັນປ່ອງ ເປັນບາງໝ່ອງ ບາງຈຸດ ບາງຕອນ. ຍາມລົມອີສັງກໍບໍ່ກ້າຢູ່. ມາຢູ່ເຮືອນ ຕາຕະລາງເຮືອນເຂົາ. ມາອີກເດ້ ຫຶມໆໆ ມາອີກເດ້. ພີ່ນ້ອງເອີຍ. ຕອນພໍ່ເຈົ້າຕາຍນີ້ເຈົ້າໄດ້ເມືອບໍ່? ບໍ່ ບໍ່ມີເງິນຊິເມືອ. ບໍ່ຈັກຊ້ຳແຫຼະ. ເພິ່ນສົ່ງຂ່າວມາບອກຢູ່ບໍ່ລະ? ສົ່ງ ພວກອ້າຍນ້ອງສົ່ງ ແຕ່ບໍ່ເປັນຊິໄປ ບໍ່ມີເງິນຊິໄປ. ຄ່າລົດມັນແພງແທ້ບໍ່ ເມືອສາລະວັນກໍ ແພງ. ເຖິງວ່າບໍ່ແພງກໍມັນບໍ່ມີເງິນນະ ວ່າແລ້ວກໍບໍ່ ເຖິງວ່າມັນຖືກກໍຢ່າ ມັນບໍ່ມີເງິນເມືອເລີຍນະ. ເຈົ້າບໍ່ໄດ້ມີລົດມີລາງມີຫຍັງເລີຍອັນນີ້ຕິ? ບໍ່. ໂອ້ຍ ພີ່ນ້ອງເອີຍເນາະ. ຄັນເມືອນະ ເມືອແນວໃດ? ນັ່ງລົດໂດຍສານເມືອບໍ່? ໂດຍ. ພີ່ນ້ອງເອີຍ ມາອີກແລ້ວ ຝົນກໍຫຶມໆໆມາແລ້ວ. ຢູ່ກັນແບບອັນນີ້ດີໂລນະ ອັນນີ້ພີ່ນ້ອງເອີຍເນາະ ເຂົ້ານ້ຳໜຶ້ງຢູ່ນີ້ ແລ້ວກໍໄດ້ ຟ້າລົງຝົນຕົກມານີ້ບໍ່ເວົ້າແລ້ວ ບໍ່ເປັນຕາຢູ່ແລ້ວ. ຝົນພັດຕົກດີແທ້ເດ້ ແຕ່ວ່າຢູ່ພີ້ກໍໄດ້ເກືອບຊຸມື້ນະ ພີ່ນ້ອງເອີຍເນາະ. ໂດຍ. ຈັກປີແລ້ວ ອັນຜ້າຫົ່ມເຈົ້າອັນນີ້? ໄດ້ແລ້ວ 4 ປີໄປ. ປ້າ ຈົນຂາດເບິດແຫຼະ. ອັນນີ້ກໍອັນດຽວ 4-5 ປີພຸ້ນແຫຼະ. ສາດເຂົ້າໃຫ້ ສາດເຂົ້າໃຫ້ອີກ ອັນນີ້ກໍໄດ້. ໂດຍ. ນີ້ເດ້ພີ່ນ້ອງເອີຍ ບໍ່ຈັກແນວຊິວ່າແຫຼະ. ດຳແຮງ ມັນຂາດແຮງ ອັນນີ້ລາວກໍໄດ້ ບໍ່ເປັນຕາອັນນັ້ນ. ຜົວເຈົ້າໄປເຮັດຫຍັງຊັ້ນແຕ່ລະມື້? ເພິ່ນໄປ ມີແຕ່ຫາລະ ຮັບຈ້າງ. ຮັບຈ້າງຫຍັງ? ສີດຢາ. ສີດ ກຣີດຢາງ? ສີດຢາ. ສີດຢາແບບ ໂອ້ ສີດຢາຫຍັງອັນນັ້ນ? ໃສ່ຕົ້ນຫຍັງ? ຕົ້ນກາເຟນີ້ບໍ່? ບໍ່ ຂ້າຫຍ້າ. ສີດຢາຂ້າຫຍ້າ ຢູ່ໃສ? ຢູ່ຕາຢືນ. ເພິ່ນໄດ້ແບບໃດນະ? ເພິ່ນໃຫ້ເປັນມື້ບໍ່ ເປັນວັນ? ເປັນມື້. ມື້ເທົ່າໃດລາວໄດ້? ມື້ໜຶ່ງ 200,000 ກໍມີ. ເພາະວ່າສີດຢາມັນເປັນງານອັນຕະລາຍຢູ່ເດ້ເນາະ. ສີດຢາມື້ລະ 200,000 ເນາະ ບາງຄົນກໍບໍ່ເອົາເດ້ໂຕນີ້. ຍັງແຕ່ພໍ່ນ້າແມ່ນ້າເຈົ້າດຽວນີ້ຫະ? ໂດຍ. ພີ່ນ້ອງເຈົ້າແທ້ໆນະມີຈັກຄົນ? ບໍ່ມີ. ຫຶ ມີ ເຈົ້າເປັນລູກຜູ້ດຽວບໍ່? ເອື້ອຍກັບອ້າຍໄປຢູ່ໄທໝົດ. ກະອັນນັ້ນລະ ມີຈັກຄົນພີ່ນ້ອງແທ້ໆນະ? ອ້າຍນ້ອງຄີງໆກັນ ພໍ່ດຽວແມ່ດຽວນະ? ສີ່ຄົນ. ສີ່ຄົນ. ໂດຍ. ອັນເພິ່ນໄປຢູ່ໄທ? ໂດຍ. ໄປເຮັດງານຢູ່ໄທ? ໂດຍ. ເພິ່ນມີຄອບຄົວເບິດແລ້ວ? ໝົດ ມີຄອບຄົວໝົດແລ້ວ. ມີແຕ່ເຈົ້ານີ້ບໍ່ຢູ່ບ້ານຕອນນີ້ຫັ້ນນະ? ໂດຍ. ໂອເຄ ໂອເຄ ພີ່ນ້ອງ ແມ່ນຫຍັງທີ່ເຈົ້າຢາກໄດ້ທີ່ອີ່ຫຼີອີ່ຫຼໍຕອນນີ້? ເລື່ອງທາງການເຮືອນກັບເຂົ້າກິນ. ຢາກໄດ້ເຮືອນກັບເຂົ້າກິນ ໂດຍ ເນາະ. ເປັນຫຍັງ ຢາກໄດ້ເຮືອນຄືເຮືອນນ້ອງເດີມນີ້ແລ້ວກໍຍັງດີເນາະ ເພິ່ນເຮັດໄດ້ ໂດຍ ຊ່ຳນີ້ເນາະ. ຄັນເຮັດຊິເຮັດຢູ່ໃສ ສົມມຸດວ່າເຮັດເຮືອນເຈົ້າ ຕ້ອງມີດິນມີດອນອີກເດ້ບັດນີ້ນະ. ພີ່ນ້ອງ ຢາກໄດ້ເຮືອນຢູ່ກັບເຂົ້າກິນຕິສາວ? ໂດຍ. ເຂົ້າລາວນີ້ກະ ອັນ ຖ້າກະສອບໃຫຍ່ນີ້ ອັນ ໄດ້ຈັກມື້ນີ້ ສອບໂຕໃຫຍ່ໆນີ້? ໄດ້ເດືອນປາຍ. ເດືອນປາຍຢູ່ບໍ່? ໄຄຢູ່ ຄັນມັນຮອດເດືອນປາຍ. 50 ໂລ ໄດ້ຢູ່ເດືອນປາຍເນາະ. ພີ່ນ້ອງ ລຳບາກ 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 ລຳບາກແຮງເນາະ. ໂດຍ. ບໍ່ຕ້ອງເວົ້າເຖິງ ພີ່ນ້ອງເຫັນລາວກໍຮູ້ແລ້ວ ເບິ່ງສະພາບທີ່ຢູ່ທີ່ນອນລາວກໍໄດ້ ດີຢູ່ເນາະ ບັກຫຳນີ້ກັນເນາະ. ມາບໍ່ ຢາກຢູ່ນຳແມ່ບໍ່ ຫຼືວ່າຈັ່ງໃດ? ເພິ່ນບໍ່ໃຫ້ລະຫວາ? ບໍ່. ມາຢູ່ນຳແມ່ຊະ ເອົາ ເຫັນວ່າເພິ່ນໃຫ້ ຢູ່ນຳແມ່ໄປລູກໄປ. ເອົາ ເອົາ ເອົາຊະ. ໂອເຄ ໂຕຄືໜ້າຄືຊີດໆແທ້ ຄືບໍ່ມີເລືອດມີຢາງແທ້ ຄືໂຕເຫຼືອງແທ້. ຕອນເຈັບທ້ອງມັນຈ່ອຍເລຍລາວ. ດຽວນີ້ລະແຄ່ແນ່. ໜ້າລາວຄືຢາກຈືດໆເນາະ ຄືຄົນບໍ່ມີເລືອດມີຫຍັງນີ້. ພີ່ນ້ອງ ຊື່ຫຍັງເກາະ? ວາ ເຖົ້າວາ ເຖົ້າວາ. ໂດຍ. ເຖົ້າວາ ເຖົ້າວາ. ໂອ້ຍ ຫຼາຍ. ເຖົ້າວາ ລ້ຽງງ່າຍຢູ່ລະວ່າ ບໍ່ໄດ້ໄຫ້ ບໍ່ໄດ້ໄຫ້ປານໃດຫວາ? ຕອນກາງຄືນລາວຊໍ ຕັ້ງບໍ່ໄດ້ນອນເລີຍ. ເພິ່ນໄຫ້ຕິ? ໂດຍ. ຄືນນີ້ກໍບໍ່ໄດ້ນອນຊ້ຳ. ນີ້ ໄປໄດ້ຢູ່ໃສອັນນີ້? ໄດ້ຢູ່ໂຮງໝໍບໍ່? ໂດຍ. ໄປປາດອອກບໍ່ ຫຼືວ່າໄດ້ທຳມະຊາດນີ້? ໄດ້ທຳມະຊາດ. ອັນລູກເຈົ້າອີກສອງຄົນນະ ຜູ້ຊາຍຫຼືຜູ້ຍິງ? ຜູ້ຊາຍ. ຜູ້ຊາຍ ຜູ້ຊາຍໝົດ ອ້ອຍຕ້ອຍເລີຍ. ໂດຍ. ໂອ້ ໄດ້ຜູ້ຊາຍເບິດສາມຄົນ ຍັງນ້ອຍໆຢູ່ເດ້ເນາະ. ມັນບໍ່ໄດ້ໃຫຍ່ເດ້ເນາະ ເຫັນຕອນນັ້ນຄືຍັງບໍ່ໄດ້ໃຫຍ່. ຜູ້ອ້າຍ. ຍັງນ້ອຍໆຢູ່. ເຂົ້າໂຮງຮຽນຫວາພຸ້ນນະ? ເຂົ້າ ເຂົ້າໂຮງຮຽນ. ເຂົ້າໂຮງຮຽນເບິດສອງບໍ່? ໂດຍ. ເຂົ້າໂຮງຮຽນເບິດສອງຄົນຢູ່. ໂອ້ຍ ກະບາບເດ້ ພີ່ນ້ອງເອີຍ. ລຳບາກ ລຳບາກຢູ່ແບບນີ້ ພີ່ນ້ອງ ບໍ່ໄຫວເນາະ. ໄປ ມີແຕ່ຂ້ອຍຊິເອົາອັນນັ້ນມາໃຫ້ເດີ. ໄປເອົາ ເຂົ້າກໍມີຢູ່ຈຸກໜຶ່ງ ມີເຂົ້າສານຢູ່ສອບໜຶ່ງ ກະສອບນ້ອຍໜຶ່ງ. ດຽວຊິເອົາມາໃຫ້ຜູ້ນີ້ບໍ່ ກັບຜູ້ນີ້ບໍ່? ບໍ່. ຄົນລະຄົນບໍ່? ລູກອ້າຍນ້ອຍໂຕນີ້. ເບິ່ງກ່ອນເດີ ດຽວຊິໄປເອົາອັນນັ້ນມາໃຫ້ເດີ. ນັ່ງຖ້າຢູ່ນີ້ເດີ. ໂດຍ. ໃສ່ເບິ່ງ ຄຳໄປຖືເອົານ້ຳຝົນມາແລ້ວເດ້ ພີ່ນ້ອງເອີຍ. ຫຶມໆ ຊິເອົາ ເອົາອັນນີ້ນຳອ້າຍມາ ອ້າຍຊິເອົາອັນນີ້ໃຫ້. ໂອເຄ ໄປ ໄປ ຍ່າງໄປ ຍ່າງໄປ. ໂອ້ ຍາຍລາວມາ ລາວໄປຫຍັງຫັ້ນນະ? ໂອ້ ໄປຫາຫຍັງຍາຍ? ໄຫວ້ອາເຊີກ. ຮະ? ມາແຕ່ເສຍຫຍ້າ. ໂອ້ ນີ້ເຮືອນລາວຢູ່ນີ້ບໍ່ ອັນນີ້? ບໍ່ມີລູກ. ແລ້ວຈ້ອຍ ເວົ້າບໍ່ເປັນເລີຍບາດ. ຮຶບ ຮຶບ ໂອ້ ເບິ່ງເດີ ເບິ່ງເດີ. ອັນນີ້ເຂົ້າສານເດີ. ໂດຍ. ອັນນີ້ຂໍໂທດເດີ ເຂົ້າສານ. ອັນນີ້ລະເປັນເສື້ອໃໝ່ ຈັກໃຜໃສ່ໄດ້ເລືອກເອົາໃສ່ເອົາເດີ. ອັນນີ້ຈັກແມ່ນຫຍັງ ເຈົ້າແກະເບິ່ງດູ. ອັນນີ້ລະປາລ້າ ປາລ້າເອື້ອຍຕິມໂຕນີ້ ພີ່ນ້ອງເອີຍເນາະ. ປາລ້າເຈ້ຕິມເຮົາເອົາມາໃຫ້ທາງສາວເພິ່ນ. ແພບໍ່? ພໍດີແລ້ວ ໄວ້ເຊັດ ໄວ້ເຊັດໃຫ້ລູກ. ປາລ້າ ປາລ້າ ຫຼືປາແດກ ມີຫຍັງໂຕນະ? ຊີ້ນ. ໂອ້ ງາມແຫຼະ. ມີທາງຜູ້ໃຫຍ່ໃຈດີເພິ່ນຝາກ ເບິ່ງດູ ເບິ່ງດູ. ຊີ້ນບໍ່ ຫຼືຊີ້ນເນາະ? ໂອ້ ງາມເດ້ຮະ. ໂອ້ ໂອເຄ. ງາມ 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 ພີ່ນ້ອງເອີຍ. ປາລ້າຫ້າຂວດເດີ ກັບໂອນະ ໄປລ້າງເອົາ ມັນຢາກຖືກຂີ້ຝຸ່ນແດ່ ຂີ່ລົດລົບໄປລົບມາຢູ່ ເປັນໂອເປັນຄັນ ພີ່ນ້ອງເອີຍເນາະ. ກໍເປັນເສື້ອອີກຕົວໜຶ່ງເດີ ເບິ່ງເດີ ຊິໄປເອົາມາໃຫ້ເດີ. ໂອເຄເນາະ ອັນນີ້ເປັນເສື້ອຜ້າ ເອົາໄປແກະເອົາເລືອກໃສ່ ຊ່ອຍກັນ. ເອົາ ອັນນີ້ເປັນເສື້ອຜ້າເດີ. ມັນຢາກ ມັນຢາກຖືກຝົນແດ່ ມື້ນີ້ຢາກປຽກແລ້ວ ເລືອກເອົາ ແກະເບິ່ງດູครับ. ມີຕົວໃດທີ່ພໍໃສ່ໄດ້ກໍໃສ່ແບ່ງກັນ. ມາທາງພີ້ຝົນຕົກພີ່ນ້ອງເອີຍ ຢາກປຽກບໍ່? ປຽກ. ມັນໄປຕາກເອົາ ມັນຖືກຝົນມື້ນັ້ນແຫຼະ ມັນກໍ ມັນຢາກຖືກຝົນ ຝົນຕົກແທ້ເລີຍພີ່ນ້ອງເອີຍ ຢູ່ພີ້. ເດີ ໄປຕາກເອົາ ໄປຕາກເອົາ. ມັນຢາກອັບແດ່. ຕ້ອງໃຫ້ເໜັ້ນນະ. ຖືກຝົນມັນຮົ່ວ. ໂອເຄ ໂຕນີ້ເສື້ອມືສອງ ໂຕນີ້ເສື້ອໃໝ່ ອັນນີ້ໄປແບ່ງກັນກັບເຂົ້າ 10 ໂລເດີ. ເປັນຂອງຜູ້ໃຫຍ່ໃຈດີ ເພິ່ນຝາກບ່າວລີໄວ້ ໄວ້ຊ່ອຍເຫຼືອຄົນທຸກຄົນຍາກ ກັບອັນນີ້ປາລ້າ. ເຈົ້າມີກິນຢູ່ບໍ່ປາແດກເຈົ້ານີ້? ປາລ້າເຈ້ຕິ່ມເຮົາເດີພີ່ນ້ອງເດີເນາະ ແຊບຫຼາຍ ນົວຫຼາຍ. ຝາກເອື້ອຍເພິ່ນ ຝາກສາວເພິ່ນຫ້າຂວດ ພີ່ນ້ອງເອີຍເນາະ. ເອົາ ເຈົ້າເອົານ້ອງກ່ອນ ອຸ້ມນ້ອງກ່ອນລູກ ອຸ້ມນ້ອງກ່ອນແປັບໜຶ່ງ. ໂອເຄ ເອົາ ອັນໜີບໄມ້ນີ້ໜ້ອຍໜຶ່ງ ຂ້ອຍຊິໄປປະລະ ຊິໄປເຮືອນສາວເດີມກ່ອນ ບາດທີນີ້ເນາະ. ເອົາ ຝາກເຈົ້າຂອບມົກຂອບໃຈ ຂອບບຸນຂອບຄຸນເພິ່ນແດ່ເດີ. ເປັນເຂົ້າເປັນອີ່ຫຍັງ ບ່າວລີຊື້ມາ ເປັນປາແດກ ເຄື່ອງຂອງເດີ ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີ. ເຈົ້າ ຂໍໃຫ້ໂຊກໃຫ້ໝານ ຂໍໃຫ້ລ່ຳໃຫ້ລວຍ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ໂດຍ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນເດີ. ສາທຸ ສາ ທຸ. ໂອເຄ ພີ່ນ້ອງເອີຍເນາະ ໄປ ຂ້ອຍໄປປະເດີບັດນີ້ເດີ. ໂດຍ ໄປຢ້ຽມເຮືອນສາວເດີມເພິ່ນກ່ອນ ພີ່ນ້ອງເອີຍເນາະ. ບໍ່ມີແນວກິນຊ້ຳແລ້ວນີ້. ໂອ້ ມີ ດຽວໄປເອົາໝີ່ນຳລົດອ້າຍເດີ ເດີ. ລືມເອົາໝີ່ໃຫ້ລະກິນ ດຽວຊິແກະໝີ່ໃຫ້ ເບິ່ງ ເບິ່ງ ເບິ່ງ. ເອົາມືຕົ້ມສູ່ກັນກິນເດີ. ແບ່ງກັນເດີຫຳເດີ. ໄປ ໄປ ໂອເຄ ໄປເລີຍ ໄປ ໄດ້ລະ ໄດ້ລະ. ຊິໄປຫາຍາຍລາວກ່ອນ ຍາຍລາວມາແຕ່ໄປສັງບຸ. ຍາຍລາວຢູ່ຜູ້ດຽວບໍ່? ຍາຍ ເອົາໝີ່ ເອົາໝີ່ໄວ້ຕົ້ມກິນນະ. ຂອບໃຈເດີ. ຂອບໃຈ ຂອບໃຈ. ຢູ່ກັບໃຜ? ເຈົ້າຢູ່ກັບໃຜ? ເບິ່ງລ້າງມືແດ່. ຢູ່ກັບໃຜນີ້? ຢູ່ກັບຫຼານບໍ່? ຢູ່ກັບລູກ? ບໍ່ຮູ້ ບໍ່ຮູ້ຄວາມລາວ ບໍ່ຮູ້ຄວາມລາວ. ໂອ້ ຂອບໃຈເດີ ມອງອະລິງ ກຣິງບາງໃໝ່. ລາວເວົ້າຫຍັງນະ? ຢ່າ ຢ່າ ໄວໆ ຕະເວົ້າ ອັນຍັງງານໃນເຮືອຈຳກາງລາວ. ລາວຢູ່ກັບໃຜ? ແລງອະລິງຕະເວົ້າ. ຜົວໄປໃສ? ຜົວເຈົ້າໄປໃສ? ບໍ່ມີ ບໍ່ມີ ບໍ່ມີຜົວ. ຜົວຕາຍແລ້ວບໍ່? ຕາຍ. ໂອ້ຍ ເຖົ້າແລ້ວກໍຍັງໄປຖາງໄຮ່ຢູ່ລາວກໍໄດ້. ຊື່ຫຍັງເຈົ້ານະ? ນອກເກົ່າອະ. ເຂີນບາດນີ້. ຈັກປີແລ້ວ? ອາຍຸຈັກປີແລ້ວ? ມາອາຍຸໃໝ່ ກະເຈົ້າ ອາຍຸ 70 ປາຍປີ. ໂອ້ ພີ່ນ້ອງເພິ່ນຢູ່ນີ້ບໍ່ມີ ມີແຕ່ຫວຽດນາມພຸ້ນພີ່ນ້ອງ. ລາວຢູ່ກັບໃຜຊັ້ນນີ້ບໍ່? ລາວຢູ່ກັບລູກໃພ້ ລູກໃພ້ ລູກໃພ້ລາວ. ຕະຟ້າໄອ້ຟ້າໄປໂຫຍບໍ່ກໍໄປສະງະ ເກີດແລ້ວ ບໍ່ເປັນຄົນລາວເນາະ ລາວກໍໄດ້ເນາະ. ກູຈຳ ກູຈຳກາງລາວ ໄດ້ກໍກູອິນຕະຟ້າ ແລ້ວຈ້ອຍ ເຮົາບໍ່ຈັກຫຍັງເລີຍບາດນີ້ ລາວບໍ່ຮູ້ພາສາລາວ. ບໍ່ເປັນຫຍັງ ເອົາໝີ່ມາຝາກໄວ້ຕົ້ມກິນເດີ ໄວ້ຕົ້ມກິນຍຳ ໝີ່ຢູ່ໃສ ລາວເອົາມາ ລາວເອົາແລ້ວ ລາວເອົາແລ້ວ. ຢູ່ດີມີແຮງເດີ ໄປກ່ອນ. ຂອບໃຈ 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 ບໍ່ເປັນຫຍັງ ບໍ່ເປັນຫຍັງ. ຂອບໃຈ ຂອບໃຈຫຼາຍໆ ໂດຍ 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 ໂດຍ. ເອີຍ ພີ່ນ້ອງເອີຍເນາະ ຍາຍລາວມາແຕ່ໄຮ່ວ່າຊັ້ນ. ດຸໝັ່ນເພິ່ນກໍໄດ້ເຖົ້າໂອ້ ແລ້ວກໍຍັງເຮັດວຽກເຮັດງານຢູ່. ໄປ ບ່າວລີຂໍໂຕເດີນທາງຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ຂໍຂອບບຸນຂອບຄຸນ ຂອບມົກຂອບໃຈຫຼາຍໆ. ກໍມີທາງພໍ່ໃຈດີເພິ່ນຝາກເງິນມາໃຫ້ບ່າວລີເນາະ ໄວ້ແບ່ງປັນ. ເພິ່ນຝາກເງິນໄວ້ 2,000 ບາດ ໄວ້ໃຫ້ຊື້ເຂົ້າຊື້ນ້ຳໄວ້ແບ່ງປັນແດ່ເດີວ່າຊັ້ນ ຕາມເຫດຕາມປັດໄຈ. ແບ່ງໃຫ້ສາວເພິ່ນນີ້ 10 ໂລເນາະ ແລ້ວກໍມື້ຄືນນີ້ ບ່າວລີແບ່ງໃຫ້ນ້ອງສາລີຫັ້ນ 10 ໂລ ແບ່ງກັນໄປຫັ້ນແຫຼະ ຫຼາຍຄູ່ຫຼາຍຄົນ ໄປຢູ່ດີມີແຮງ ໂຊກໝານລ່ຳລວຍ ໃຫ້ເພິ່ນໂຊກເພິ່ນໝານ ໃຫ້ເພິ່ນເຮັງໆປັງໆ ເພິ່ນປາດຖະໜາສິ່ງໃດກໍໃຫ້ເພິ່ນໄດ້ສິ່ງນັ້ນ ສົມຄວາມປາດຖະໜາເດີ ທັງຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນເນາະ. ສະບາຍດີ ບາຍບາຍພີ່ນ້ອງ.